ອັນນີ້ເປັນກ້ອງຖ່າຍຮູບຂອງຫຼິ້ນເດັກນ້ອຍ. ອັນນີ້ຂ້ອຍຊື້ມາໄວ້ໃຫ້ລູກສາວຫຼິ້ນ. ມັນຈະມີຟັງຊັນຢູ່ຫົກອັນ. ມີກ້ອງຖ່າຍຮູບໂຕທຳອິດ ເຫັນເປັນກະພິບກະພິບ ອັນແມ່ນກ້ອງຖ່າຍຮູບເນາະ. ອັນນີ້ເປັນວິດີໂອ ອັນນີ້ເປັນເຄື່ອງຫຼິ້ນ ບ່ອນຖ່າຍຮູບ ຖ່າຍວິດີໂອ. ອັນນີ້ກໍມີບ່ອນຟັງເພງ ມີເກມຍຸກສະໄໝແຕ່ກີ້. ອັນນີ້ກໍເມນູຕັ້ງຄ່າ. ດຽວຊິເຂົ້າກ້ອງໃຫ້ເບິ່ງເນາະ. ເຫັນບໍ່? ອັນນີ້ກ້ອງຫຼັງນີ້ກະຄວາມລະອຽດສູງສຸດໜ້າຈະປະມານ 20 ຫຼື 40 ເມັກນີ້ແຫຼະ ຄວາມລະອຽດນະ ປັບໄດ້ 40 ເມັກ. ອັນນີ້ຂ້ອຍປັບຢູ່ທີ່ 8 ເມັກ ບໍ່ຮູ້ວ່າຊິເຫັນເນາະ ເຫັນບໍ່? ອັນນີ້ຂຶ້ນຢູ່ 8 ເມັກ ຂ້ອຍປັບ ຊູມກໍໄດ້ອີກ. ດຽວຊິລອງຊູມໃຫ້ເບິ່ງ. ນີ້ ກ້ອງຫຼັງນີ້ກໍຖືວ່າງາມຢູ່ ພໍເບິ່ງເຫັນຄົມຊັດ ສ່ຳກັບກ້ອງໂທລະສັບລຸ້ນສະໄໝຍຸກແຕ່ກີ້. ອັນນີ້ມັນຈະເປັນປັບສີຂອງມັນເນາະ. ສ່ວນກ້ອງໜ້າກະໃຊ້ໄດ້ຄືກັນ ກ້ອງໜ້າກະແຈ້ງຢູ່. ອັນນີ້ກ້ອງຖ່າຍຮູບເດັກນ້ອຍ ຊື້ມາໄວ້ໃຫ້ເດັກນ້ອຍຫຼິ້ນ. ໂຕນີ້ກະຄວາມຈຸເປັນເມມໂມຣີກາດ ໃສ່ເມມໂມຣີກາດ. ອັນນີ້ 256 ກິກພຸ້ນໃດ໋ ໂຕນີ້ບໍ່ທຳມະດາໃດ໋ນີ້ 256 ກິກ. ມັນກະມີໃຫ້ເລືອກຢູ່ເນາະວ່າຊິເອົາຈັກກິກ ແຕ່ອັນນີ້ຂ້ອຍເລືອກເອົາໂຕ 256 ກິກ ກະເປັນເຄື່ອງທີ່ສັ່ງມາແຕ່ຈີນຫັ້ນແຫຼະ. ຂ້ອຍຊື້ມາແຕ່ຈີນ ຊື້ມາໄວ້ໃຫ້ລູກສາວຫຼິ້ນ. ອັນນີ້ຈະເປັນກ່ອງ ລາຄາກໍບໍ່ແພງຫຼາຍ ມີສີ ຫຼາຍສີໃຫ້ເລືອກ. ອັນນີ້ຂ້ອຍເອົາເປັນສີບົວ ຂອງຜູ້ຍິງເດັກນ້ອຍເຂົາເຈົ້າກໍມັກຢູ່. ອັນນີ້ກ້ອງຖ່າຍຮູບເນາະ ກໍຊິປະມານນີ້ແຫຼະ. ຖ່າຍຮູບຖ່າຍນັ້ນກໍໄດ້ຢູ່ ຖ່າຍວິດີໂອກໍ. ອັນນີ້ກໍເປັນກ້ອງໜ້າ ວິດີໂອກ້ອງຫຼັງກໍ ຄັນຊິກົດບັນທຶກກໍກົດເລີຍເນາະ. ອັນນີ້ເປັນໂໝດວິດີໂອເດ້. ຊິປະມານນີ້ແຫຼະ ກ້ອງຖ່າຍຮູບ ໄວ້ໃຫ້ເດັກນ້ອຍໄປຫຼິ້ນ. ແລະ ສ່ວນທີ່ເຫັນໂຕກ້ອງຢູ່ນີ້ກໍເປັນເຄື່ອງທີ່ມາແຕ່ຈີນມື້ນີ້ຄືກັນ. ອັນນີ້ກໍລອງສັ່ງມາເບິ່ງເນາະ ວ່າມັນຊິມີອັນໃດເປັນຕາໃຊ້ ຫຼືມັນໃຊ້ໄດ້ບໍ່. ຄືພວກນີ້ເປັນຈົກ ອັນນີ້ນີ້ຂ້ອຍກໍຊື້ມາລອງໃຊ້ເບິ່ງ. ມັນກໍຊິມີໂຕເຄື່ອງ ຂ້ອຍກໍຖ່າຍໄປເທື່ອໜຶ່ງລະ. ອັນນີ້ມາຣີວິວກ້ອງກໍເລີຍມາຖ່າຍອັນອີກຕື່ມ. ອັນນີ້ເປັນໄດເປົ່າຜົມ ໄດຫວີຜົມ ແລ້ວກໍເປົ່າຜົມຢູ່ໃນອັນດຽວກັນ. ຊິປະມານນີ້.